ຂາຍໝາກໂມຢູ່ລາວໄດ້ເງິນຈັກບາດເນາະ? ມັນໄດ້ສ່ຳກັນກັບຢູ່ໄທບໍ່ ຫຼືວ່າໄດ້ຫຼາຍກວ່າ ຫຼືໄດ້ໜ້ອຍກວ່າເນາະ? ຄລິບນີ້ມີຄຳຕອບເນາະ, ຂ້ອຍຊິມາເລົ່າສູ່ພີ່ສູ່ນ້ອງຟັງເນາະວ່າ ຂ້ອຍຂາຍໝາກໂມ 6 ໄລ່ນີ້ໄດ້ເງິນຈັກບາດເນາະ, ຂ້ອຍລົງທຶນໄປເທົ່າໃດເນາະ. ມື້ນີ້ກໍຊິມາບອກພີ່ບອກນ້ອງເນາະ ສຳລັບຜູ້ໃດທີ່ຕິດຕາມຂ້ອຍມາຕະຫຼອດເນາະທຸກຄົນເດ້. ກ່ອນອື່ນກໍຂໍກຣາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນເນາະ, ບໍ່ວ່າຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂ້ອຍຄືເກົ່າເດີພີ່ນ້ອງເອີຍ. ຂາຍໝາກໂມນີ້ ຊ່ວງນີ້ມັນກໍເປັນລາຄາແດ່ຢູ່ເນາະ ເຂົາເຈົ້າວ່າ ຢູ່ປະເທດຂ້ອຍນີ້ ຢູ່ປະເທດລາວ ຂ້ອຍຂາຍໄດ້ຢູ່ປະມານ 6 ໄລ່ເນາະ ຄືວ່າແຫຼະ ຂ້ອຍລົງທຶນໄປ 30,000 ຂ້ອຍຂາຍໄດ້ຢູ່ 60 ລ້ານທຸກຄົນ. ຂ້ອຍຂາຍແຕງໂມໄດ້ 60 ລ້ານກີບ ໄລ່ເປັນເງິນບາດກໍປະມານ 8-9 ໝື່ນບາດນີ້ແຫຼະ ແຖວນີ້ແຫຼະທຸກຄົນເດີ ລາຍໄດ້ຂອງຂ້ອຍເນາະ. ຖາມວ່າໄດ້ດີບໍ່ ກໍໄດ້ດີເນາະ, ຂ້ອຍກໍບໍ່ເຄີຍຂາຍໝາກໂມໄດ້ຫຼາຍປານນີ້ຈັກເທື່ອ ເພາະແຕ່ເຮັດມາ. ຖາມວ່າໄດ້ໜ້ອຍບໍ່ ກໍຍັງ ກໍໄດ້ໜ້ອຍ ກໍວ່າແມ່ນເນາະ, ກໍໄດ້ໜ້ອຍ ກໍຖືວ່າໄດ້ໜ້ອຍ ເພາະວ່າຂ້ອຍກໍເຮັດຫຼາຍເຕີບນະ. ກໍຖືວ່າດີໃຈແລ້ວລະທີ່ເຮັດໄດ້ສ່ຳນັ້ນທຸກຄົນເອີຍ. ນີ້ແມ່ນຂ້ອຍມາກູ້ອັນນັ້ນເດີທຸກຄົນ, ຂ້ອຍມາກູ້ອັນສາຍຢາງອອກເນາະ, ຊິເອົາລົງໄປເຮັດຢູ່ລຸ່ມຕໍ່ພຸ້ນ, ເອົາໄປເຮັດຕໍ່ຢູ່ລຸ່ມ ໃຫ້ທາງພຸ້ນເນາະ. ນີ້ລະທຸກຄົນ ຂາຍແຕງໂມຢູ່ປະເທດລາວ ໄດ້ເງິນ 60 ລ້ານກີບ. ຂ້ອຍໄດ້ອັນ ຂາຍເໝົາລົດເລີຍນະ ເໝົາສວນເລີຍ. ກໍຖືວ່າ ໂອ້ ໄດ້ດີເຕີບເດ້ທຸກຄົນເດ້. ຂ້ອຍນີ້ກໍບໍ່ເຄີຍຂາຍໝາກໂມໄດ້ປານນີ້ຈັກເທື່ອນະ ຕັ້ງແຕ່ເກີດມາເນາະ. ກໍຖືວ່າຄັກຢູ່ທຸກຄົນເດ້. ພາພີ່ພານ້ອງເບິ່ງບັນຍາກາດ. ນີ້ແຫຼະທຸກຄົນ ບັນຫາມັນກະຂີ້ຄ້ານເນາະ ຂີ້ຄ້ານ ຂີ້ຄ້ານກູ້ນີ້ທຸກຄົນເອີຍ ຂີ້ຄ້ານແຮງອີ່ຫຼີ. ໃສ່ຊ້ຳສອງກໍບໍ່ໄດ້ຊ້ຳອັນນີ້ ໃສ່ໄດ້ແຕ່ສາຍນ້ຳຢົດເນາະ ອັນນີ້ໃສ່ບໍ່ໄດ້ຊ້ຳທຸກຄົນເດ້. ສາຍນ້ຳຢົດກໍຈັກຊິໃສ່ໄດ້ແຕ່ບໍ່ຕັນເນາະ ມີແຕ່ປຸຍ. ເອົາລົງໄປພຸ້ນລະ ເອົາລົງໄປໄຮ່ນັ້ນນະ ເອົາລົງເມືອກຸກດູຫະ. ດຽວຊິໄປຕັດຕໍ່ເຟືອງທາງນັ້ນເນາະ ໄປປູກອີກ. ດຽວມື້ອື່ນຊິຈ້າງຄົນງານມາເຮັດຊ່ອຍເນາະ ແນວນີ້ເນາະ. ຂີ້ຄ້ານຂະໜາດທຸກຄົນເອີຍ ກູ້ສາຍຜ້າຄຸມ ໂອ້ ລຳບາກເມື່ອຍ. ອັນນັ້ນພີ່ນ້ອງເອີຍ ຂາຍໄດ້ 60 ລ້ານເນາະ ຂາຍໄດ້ 60 ລ້ານ. ຂ້ອຍປູກໄປ 6,500 ຄຸມເນາະ ກໍຊິຍັງຢູ່ປະມານ ຕາຍປະມານບໍ່ເກີນ 100 200 ດອກ ຕາຍຫາ ມັນບໍ່ຄ່ອຍຕາຍປານໃດດອກ. ຖ້າຢູ່ໄທນີ້ ຫ້ອຍ ເຂົາເຈົ້າຂາຍນະ ຂາຍຢູ່ໄທເປັນໂລເນາະ ໂລໜຶ່ງ 10 ບາດ ຫ້ອຍ ມັນກໍໄດ້ຫຼາຍແລ້ວ ໜ່ວຍໜຶ່ງປະມານ 4-5 6 ໂລ 7 ໂລກໍມີເນາະ. ໂອ້ ຄັນໄດ້ຂາຍໄດ້ລາຄາຄືຢູ່ໄທນີ້ ມັນກໍຜ່ອນຢູ່ແລ້ວ ໄດ້ຢູ່ປະມານແສນປາຍ ໄດ້ຢູ່ແລ້ວເນາະ. ໝູ່ຂ້ອຍມີໂຕໃຫຍ່ໆທຸກຄົນເອີຍ ແຕ່ວ່າຢູ່ປະເທດເຮົາໄດ້ສ່ຳນີ້ກໍຖືວ່າ ຂ້ອຍກໍຖືວ່າດີໃຈ ດີໃຈເຕີບແລ້ວເນາະ. ແຕ່ຖ້າເປັນໄປໄດ້ກໍຊິພະຍາຍາມອັບຂຶ້ນກວ່ານີ້ອີກຢູ່ເນາະລາຄາ ເພາະວ່າຂ້ອຍກໍບໍ່ຄ່ອຍມີປະສົບການໃນການຂາຍຫັ້ນນະ. ຂ້ອຍຮູ້ຈັກແດ່ແລ້ວຄູ່ມື້ນີ້ເນາະ ວ່າແລ້ວກໍດີ ເກັບໄປເບິດທຸກຄົນເອີຍ ເກັບເບິດແລ້ວກໍປ່ອຍງົວເຂົ້າໄປ ແຕ່ວ່າມັນໝຸ່ນໄວແລ້ວນີ້ ງົວເຂົ້າ. ຂ້ອຍຊິລົງໄປເຮັດຢູ່ຫັ້ນບາດນີ້ທຸກຄົນ ໄຮ່ໂຕນີ້ ໄຮ່ໜຶ່ງ ສອງ ສາມ ສີ່ ສີ່ໄຮ່ຄືປີກາຍນີ້ແຫຼະທຸກຄົນເອີຍ ເຮັດພໍໄດ້ຂາຍ ຊິເຮັດຂາຍເອງບາດນີ້ ຂາຍໃຫ້ອັນນ່າ ຕອນເຂົາເຈົ້າກົນມັນຫັ້ນນະທຸກຄົນ. ຖ້າຢູ່ໄທນີ້ມັນຊິໄດ້ຢູ່ປະມານໄລ່ໜຶ່ງ 20,000 ເນາະ ຄັນ 6 ໄລ່ກໍຊິຕົກຢູ່ 120,000. ໝາກໂມຄຸນນະພາບງາມພ້ອມແຫຼະ. ອັນນີ້ກໍໄດ້ສ່ຳນີ້ກໍຖືວ່າດີແລ້ວເນາະທຸກຄົນ. ກໍຖືວ່າດຽວຈະຄ່ອຍຝຶກຝົນຕໍ່ໄປອີກເນາະ ໃຫ້ມັນໄດ້ຫຼາຍກວ່ານີ້ ເພາະວ່າໝາກໂມເຮົາມັນກໍບໍ່ຄ່ອຍອັນສະເໝີກັນປານໃດແລ້ວກໍປານ ແຕ່ວ່າໜ່ວຍໃຫຍ່ຢູ່. ເຂົາຊິເມືອແລ້ວບໍ່ລັກ? ເກັບອັນນັ້ນມາໃຫ້ແດ່ ເຫັນບໍ່ຫະ? ຈຳ ເອົາກ່ອງນະມາແດ່ ມຶງຊິເມືອທາງໃດ? ມຶງຊິເມືອທາງໃດ? ຄືຍ່າງໄປພຸ້ນ. ປະໄປຫັ້ນແລ້ວ. ພີ່ນ້ອງເອີຍ ເອົາລະ ມາສະຫຼຸບຄລິບນີ້ກໍໄດ້ເງິນຢູ່ 60 ລ້ານເນາະ 60 ລ້ານ ປະມານ 80,000 ປາຍຫາ 90,000 ບາດນີ້ແຫຼະທຸກຄົນເດີ ແຄ່ນີ້ແຫຼະ. ຄລິບນີ້ກໍຂໍລາພີ່ລານ້ອງໄປກ່ອນເນາະ. ຈັກຊິວ່າແນວໃດ ຂ້ອຍກໍເບິດຄຳຊິເວົ້າຄືກັນ ມັນເວົ້າຫຍັງບໍ່ອອກເນາະ ມັນບໍ່ຮູ້ຈັກເວົ້າ ປະໄວ້ຫັ້ນແຫຼະ. ຄລິບນີ້ຂໍລາໄປກ່ອນເດີ ພີ່ນ້ອງເອີຍ ຕັດຕໍ່ເຟືອງອອກກ່ອນ. ຄລິບໜ້າພົບກັນໃໝ່ເນາະ ຂໍກ່າວຄຳວ່າສະບາຍດີ ແລະກໍສະຫວັດດີ.